ຕອນເຊົ້າຂອງວັນທີ 15 ມັງກອນ 2026 ນີ້ ຢູ່ທີ່ຫ້ອງປະຊຸມຫ້ອງວ່າການເມືອງຄຳເກີດ ໄດ້ຈັດກອງປະຊຸມສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ ປະຈຳປີ 2025 ແລະ ທິດທາງແຜນການປີ 2026 ໂດຍການເປັນປະທານຂອງທ່ານ ກີ ຊົງລາວາງ ກຳມະການພັກແຂວງ, ເລຂາພັກເມືອງຄຳເກີດ, ມີຄະນະກຳມະການປົກຄອງເມືອງ, ບັນດາຫົວໜ້າຫ້ອງການ, ເລຂາພັກບ້ານ ແລະ ຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ ທ່ານ ທອງໄຂ ຄຳມະວົງ ກຳມະການພັກເມືອງ, ຫົວໜ້າຫ້ອງວ່າການເມືອງ ໄດ້ຂຶ້ນຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງປະຈຳປີ 2025 ແລະ ທິດທາງແຜນການປີ 2026 ວ່າ ເມືອງຄຳເກີດໄດ້ສືບຕໍ່ຫັນເອົາພະນັກງານຫຼັກແຫຼ່ງຂອງເມືອງ ລົງກໍ່ສ້າງຮາກຖານການເມືອງຕິດພັນກັບວຽກງານພັດທະນາຊົນນະບົດຮອບດ້ານ, ວຽກງານແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ, ໂດຍຖືເອົາການສ້າງບ້ານ ແລະ ເຂດບ້ານພັດທະນາຕາມສີ່ເນື້ອໃນ ສີ່ຄາດໝາຍເປັນຕົ້ນຕໍ ເພື່ອປັບປຸງລະບົບການເມືອງໃຫ້ເຂັ້ມແຂງ ແລະ ໜັກແໜ້ນ, ຊຸກຍູ້ການພັດທະນາເສດຖະກິດສັງຄົມ. ເມືອງຄຳເກີດປະກອບມີຫ້າເຂດພັດທະນາ, ມີ 62 ບ້ານ, ມີ 13,100 ກວ່າຄອບຄົວ, ມີພົນລະເມືອງທັງໝົດ 76,048 ຄົນ, ຍິງ 37,500 ກວ່າຄົນ. ສົກປີ 2025 ມີພະນັກງານລົງກໍ່ສ້າງຮາກຖານການເມືອງຈຳນວນ 26 ສະຫາຍ, ຍິງໜຶ່ງສະຫາຍ. ອົງການຈັດຕັ້ງພັກທົ່ວເມືອງຄຳເກີດມີ 135 ຮາກຖານພັກ, ໃນນັ້ນມີເກົ້າຄະນະພັກຮາກຖານ, ມີ 78 ໜ່ວຍພັກຮາກຖານ ແລະ 48 ໜ່ວຍພັກຂຶ້ນກັບຄະນະພັກຮາກຖານ. ປັດຈຸບັນມີໜ່ວຍພັກທັງໝົດ 126 ໜ່ວຍພັກ, ກວມເອົາ 100 ສ່ວນຮ້ອຍ. ຈຳນວນສະມາຊິກພັກທັງໝົດ 2,100 ກວ່າສະຫາຍ, ຍິງ 500 ກວ່າສະຫາຍ. ວຽກງານປ້ອງກັນຊາດ ລົງປັບປຸງກອງຫຼອນບ້ານໄດ້ເຈັດບ້ານ, ປະເມີນຄືນການສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ. ທົ່ວເມືອງມີຄອບຄົວປ້ອງກັນຊາດເຂັ້ມແຂງໄດ້ 12,500 ກວ່າຄອບຄົວ, ຍັງ 254 ຄອບຄົວ. ຈັດຕັ້ງກຳລັງອອກເຄື່ອນໄຫວກວດກາຈຸດຫຼໍ່ແຫຼມໄດ້ 18 ຄັ້ງ. ວຽກງານແກ້ໄຂປາກົດການຫຍໍ້ທໍ້ ສີ່ເທື່ອ ເກົ້າຫົວຂໍ້ ສຳມະນາວິທະຍາສາດ, ຈັດຕັ້ງປະຕິບັດວາລະແຫ່ງຊາດກ່ຽວກັບການສະກັດກັ້ນບັນຫາຢາເສບຕິດ, ສາມາດສ້າງບ້ານປອດຢາເສບຕິດສຳເລັດ 62 ບ້ານ. ວຽກງານພັດທະນາພື້ນຖານໂຄງລ່າງ, ລົງສຳຫຼວດຄິດໄລ່ສ້ອມແປງທາງແຕ່ຫ້ອງການເຂດຫາບ້ານໜອງເມກ, ທາງເຂົ້າໂຮງຮຽນປະຖົມຄຸ້ມໂພນວິໄລ, ກໍ່ສ້າງ ແລະ ສ້ອມແປງທາງປູຢາງແຕ່ທາງເລກ 8 ຫາຫ້ອງການກຸ່ມເສດຖະກິດ, ທາງຊອຍເຂົ້າໂຮງຮຽນມັດທະຍົມຕົ້ນແຈ້ງວິໄລ, ມັດທະຍົມສົມບູນໂພນມີໄຊ ແລະ ໂຮງຮຽນປະຖົມບ້ານໂພນໂຮງ, ກໍ່ສ້າງທາງເບຕົງ, ທາງປູຢາງ ແລະ ສ້ອມແປງທາງໄດ້ທັງໝົດ 21 ເສັ້ນ, ມູນຄ່າ 27 ຕື້ 300 ກວ່າລ້ານກີບ, ກໍ່ສ້າງ ແລະ ສ້ອມແປງຂົວໄດ້ສອງແຫ່ງ, ມູນຄ່າ 300 ລ້ານກີບ, ກໍ່ສ້າງຫ້ອງການບ້ານໄດ້ໜຶ່ງຫຼັງ, ມູນຄ່າ 150 ລ້ານກີບ ແລະ ສຳຫຼວດອອກແບບຄິດໄລ່ມູນຄ່າກໍ່ສ້າງທາງເບຕົງ, ສ້ອມແປງທາງທັງໝົດ 10 ເສັ້ນ, ມູນຄ່າ 4 ຕື້ 210 ລ້ານກີບ ໂດຍທຶນຂອງລາວ 338. ວຽກງານແກ້ໄຂຄວາມທຸກຍາກທົ່ວເມືອງມີຄອບຄົວພົ້ນທຸກທັງໝົດ 12,800 ກວ່າຄອບຄົວ ເທົ່າກັບ 98 ກວ່າສ່ວນຮ້ອຍ ແລະ ຄອບຄົວທີ່ຍັງບໍ່ທັນພົ້ນທຸກຈຳນວນ 258 ຄອບຄົວ ເທົ່າກັບ 1.96 ສ່ວນຮ້ອຍ ແລະ ຄອບຄົວອະນາຖາຈຳນວນເກົ້າຄອບຄົວ. ຈາກນັ້ນແຕ່ລະຂະແໜງການໄດ້ປະກອບຄຳຄິດຄຳເຫັນຢ່າງກົງໄປກົງມາ, ພ້ອມນັ້ນຍັງໄດ້ມອບໃບຍ້ອງຍໍໃຫ້ແກ່ພະນັກງານຫຼັກແຫຼ່ງທີ່ມີຜົນງານດີເດັ່ນໃນການເຄື່ອນໄຫວວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງປະຈຳປີ 2025 ຈຳນວນ 36 ສະຫາຍ, ກ່າວມອບໂດຍແມ່ນທ່ານ ບຸນຍົມ ຫຼວງບຸນມາ ຮອງເລຂາພັກເມືອງຄຳເກີດ.